ເອົາ ພີ່ນ້ອງເອີຍ ມາເປີດພາບຢູ່ນີ້ ຢູ່ໜອງປາ ພີ່ນ້ອງເອີຍ ຢູ່ໜອງປາຂອງ ເອີ້ນວ່າໜອງປາ ຊື່ຈັ່ງໃດເນາະ ເຈົ້າຂອງໜອງປານີ້ ພີ່ນ້ອງນະ ອິນປານ ພີ່ນ້ອງ ໜອງປາອິນປານ ພີ່ນ້ອງ ເປັນຫຍັງບ່າວຕູນມາເປີດພາບຢູ່ນີ້ ພີ່ນ້ອງເນາະ ດຽວບ່າວຕູນຊິມາເລົ່າໃຫ້ຟັງ ພີ່ນ້ອງ ວ່າມີຫຍັງ ວ່າມີຫຍັງ ວ່າຍ້ອນຫຍັງບ່າວຕູນຈຶ່ງມາເປີດພາບຢູ່ນີ້ ພີ່ນ້ອງເນາະ ເຈົ້າ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ ບໍ່ໄດ້ໄປຊ້ຳກັບທີມງານ ພີ່ນ້ອງເອີຍ ເຈົ້າ ບ່າວເຈັບເພິ່ນວ່າເພິ່ນຟ້າວ ຕອນບ່າວຕູນໄປສົ່ງນ້ອງບອງໄປສວນ ເພິ່ນໂທມາບອກວ່າ ໃຫ້ໄປຮັບຕອນນີ້ເລີຍບໍ່ ໃຫ້ໄປຮັບຕອນນີ້ເລີຍບໍ່ ເພິ່ນວ່າ ບ່າວຕູນກໍຮູ້ດີວ່າ ເພາະວ່າບ່າວຕູນກັບບ່າວເຈັບເຄີຍໄປນຳກັນ ສະໄຕບ່າວເຈັບແບບວ່າ ຄັນໄປປຸບ ປຸບປະ ໄປແບບປຸບປັບປຸບປັບເລີຍນະ ແບບວ່າບໍ່ຢາກຖ້າ ແບບຖ້າໄດ້ ເລື່ອງລາວຖ້າໄດ້ ແຕ່ວ່າກະຄືເປັນຄົນແບບວ່າປຸບປັບປຸບປັບເລີຍຫັ້ນນະ ຄັນວ່າໄປຄືໄປ ຄັນວ່າຢູ່ຄືຢູ່ ປະມານນັ້ນ ບາດນີ້ບ່າວຕູນກໍເລີຍຮູ້ສຶກວ່າ ເຂົ້າກໍບໍ່ທັນໄດ້ກິນ ໂອເຄ ຊັ້ນບ່າວເຈັບໄປກ່ອນເລີຍກໍໄດ້ ຊັ້ນວ່າຊັ້ນ ໄປກ່ອນເລີຍກໍໄດ້ ແລ້ວກໍຖາມວ່າໄປໃສແດ່ ຄິດວ່າຊິໄດ້ໄປຫຼາຍບ່ອນຫຼາຍທີ່ ແຕ່ບ່າວເຈັບກໍຊິວ່າຊິໄປແຕ່ບ່ອນດຽວ ກໍຄືໄປຫານ້ອງນ້ຳຫວານ ພໍດີບ່າວຕຽງກະບໍ່ໄດ້ໄປທາງໃດຄືກັນ ບ່າວຕູນໂທຖາມ ແຊັດຖາມ ເພິ່ນກໍມີແຕ່ວ່າເມືອສວນ ເພິ່ນວ່າຊັ້ນ ພໍດີອັນນ່າ ບ່າວຕູນຄິດວ່າ ຄັນເມືອສວນກະ ພໍດີນ້ອງບອງເພິ່ນກໍໃຊ້ບ່າວຕູນໄປເອົາເຄື່ອງເພິ່ນ ເພິ່ນສັ່ງໄວ້ຢູ່ຮ້ານຂົນສົ່ງ ນ້ອງບອງໃຫ້ບ່າວຕູນໄປເອົາເຄື່ອງຢູ່ຫັ້ນ ແລ້ວກະພໍດີກິນເຂົ້າກິນນ້ຳ ແລ້ວກະແມ່ບອກໄປສົ່ງ ໄປຫານ້ອງສາວ ໄປສົ່ງແມ່ໄປຫານ້ອງສາວຢູ່ບ້ານພຸ້ນແຫຼະ ໄປຫານ້ອງສາວ ແມງວັນ ເອົ້າ ພີ່ນ້ອງເອີຍ ເລື່ອງທີ່ບ່າວຕູນຈະມາເລົ່າມື້ນີ້ ອາດເປັນເລື່ອງທີ່ສາລະແດ່ຈັກໜ້ອຍ ອາດເປັນເລື່ອງທີ່ໄຮ້ສາລະແດ່ຈັກໜ້ອຍພີ່ນ້ອງ ແຕ່ອັນນີ້ກະມັນເປັນຄວາມເຊື່ອຂອງສ່ວນບຸກຄົນເດີພີ່ນ້ອງເດີ ມັນບໍ່ໄດ້ວ່າແມ່ນຫຼືບໍ່ແມ່ນ ມັນເປັນເລື່ອງທີ່ພິສູດກັນບໍ່ໄດ້ພີ່ນ້ອງເນາະ ມັນເປັນຄວາມເຊື່ອສ່ວນບຸກຄົນ ເລື່ອງມີຢູ່ວ່າແບບນີ້ພີ່ນ້ອງ ນີ້ພີ່ນ້ອງເຫັນບໍ່ ຂ້ອຍອັນນີ້ ນີ້ຂ້ອຍນີ້ ເປັນຫຍັງບ່າວຕູນຈຶ່ງມາຢູ່ໄກ ໄກເດ້ນີ້ເດ້ ປະມານໝ່ອງ 200 ແມັດ ນັບແຕ່ບ່າວຕູນນັ່ງນີ້ໄປຫາຂ້ອຍນີ້ 200 ແມັດ ຂ້ອຍອັນນີ້ນີ້ ເຂົາເອີ້ນວ່າດັ່ງເດີມເປັນຂ້ອຍລຸງໂສມ ພີ່ນ້ອງເອີຍ ຂ້ອຍລຸງໂສມ ລຸງໂສມນີ້ເປັນຄົນ ພີ່ນ້ອງເອີຍ ລຸງໂສມນີ້ ດັ່ງເດີມມັນເປັນຂ້ອຍລຸງໂສມ ເພາະວ່າແຕ່ກີ້ຫັ້ນລຸງໂສມຈະອາໄສແຕ່ຢູ່ແຖວນີ້ ແຖວຂ້ອຍນີ້ ມີເຮືອນມີຊານມີຫຍັງຫັ້ນນະ ພໍດີຊາວບ້ານໃນທ້ອງຖິ່ນໃນລະແວກນີ້ຈະຕິດປາກ ຈະເອີ້ນວ່າເປັນລຸງໂສມ ພີ່ນ້ອງ ແຕ່ວ່າເລື່ອງເລົ່າເລື່ອງ ແຕ່ບໍ່ຮູ້ວ່າມັນເກີດຈາກໃສ ນັບແຕ່ບ່າວຕູນຮູ້ ມາຮູ້ວ່າເປັນຂ້ອຍນີ້ເປັນຂ້ອຍທີ່ ຂ້ອຍລຶກລັບ ພີ່ນ້ອງ ຂ້ອຍ ມັນຈະມີສິ່ງທີ່ເຮົາແນມບໍ່ເຫັນ ແຝງໂຕຢູ່ ພີ່ນ້ອງເນາະ ດຽວບ່າວຕູນຊິເລົ່າໃຫ້ຟັງສອງເຫດການ ນ້ອງເນາະ ເຫດການແລກ ເຫດການແລກຄືອາຈານສອນຂອງບ່າວຕູນເອງ ອາຈານສອນນັກຮຽນນັ້ນແຫຼະ ສອນນັກຮຽນ ເພິ່ນມາແຕ່ ສ່ວນຫຼາຍເຂົາຈະເຫັນຕອນຕາເວັນຊິຕົກດິນ ພີ່ນ້ອງ ຕອນຕາເວັນຕົກດິນແລ້ວ ແຕ່ວ່າຍັງເຫັນສະຫວ່າງຢູ່ ຍັງສະຫວ່າງຢູ່ ຍັງແບບເຮົາຍັງເຫັນຢູ່ນະ ແຕ່ວ່າຕາເວັນຕົກດິນແລ້ວ ຄືແບບປະມານນັ້ນ ຖ້າຊິເວົ້າລວມແລ້ວກະປະມານ 6 ໂມງ 6 ໂມງແລງ ສ່ວນຫຼາຍແບບນັ້ນ ຄັ້ງທີໜຶ່ງ ຄືຂອງອາຈານຂອງບ່າວຕູນນັ້ນແຫຼະ ອາຈານສອນ ເພິ່ນຫາມາແຕ່ໂຮງຮຽນ ມາແຕ່ໃນເມືອງ ມາແຕ່ໃນເມືອງ ແລ້ວກະຂີ່ເມືອບ້ານ ຂີ່ເມືອບ້ານ ແລ້ວກະເຫັນອັນນ່າ ສອງ ສອງຄົນ ຜູ້ເຖົ້າກັບເດັກນ້ອຍຍ່າງຈູງມືກັນ ແລ້ວກໍນຸ່ງຊຸດແບບວ່າ ນຸ່ງຊຸດບູຮານ. ຖ້າພີ່ນ້ອງເຄີຍເຫັນຊຸດຊົນເຜົ່າຫັ້ນນະ ຄືແບບນ້ອງບອງນຸ່ງຫັ້ນນະ ແຕ່ວ່າຂອງນ້ອງບອງອາດຈະທັນສະໄໝແດ່ຈັກໜ່ອຍ ແຕ່ອັນນັ້ນແບບຊົນເຜົ່າເລີຍ ແບບມັນຈະມີ ວ່າຫຍັງວະ ມັນມີໝາກປັດ ມີໝາກປັດ ມີແບບວ່າຄືແຖວເຂດອາຟຣິກາມັກໃສ່ ມີໝາກປັດ ມີຕຸ່ມຫູຕຸ່ມຫຍັງ ແບບແຕ່ງໂຕຊຸດຊົນເຜົ່າເລີຍ ຊຸດຊົນເຜົ່າ ຊຸດບູຮານ. ເດັກນ້ອຍສອງຄົນ ເອີຍ ເດັກນ້ອຍໜຶ່ງ ແລ້ວກະຜູ້ເຖົ້າໜຶ່ງ ຜູ້ເຖົ້າຍ່າງຈູງມືກັນ ແລ້ວກະທັກທາຍອ້າຍຮັກຂອງບ່າວຕູນຫະ. ເດັກນ້ອຍ ເອົາ ມາເລົ່າຕໍ່ພີ່ນ້ອງເນາະ ກໍຄືອາຈານສອນຂອງບ່າວຕູນຫັ້ນ ເພິ່ນທັກທາຍແລ້ວ ແລ້ວກະ ເພິ່ນທັກທາຍແລ້ວ ແລ້ວກະທັງສອງຄົນຫັ້ນບໍ່ໄດ້ຕອບ ເພິ່ນກໍໄປເລີຍ ເພິ່ນກໍບໍ່ໄດ້ຮູ້ສຶກຫຍັງ ເພິ່ນບໍ່ໄດ້ຄິດຫຍັງ. ບາດແລ້ວເພິ່ນຂີ່ກາຍ ບາດແລ້ວເພິ່ນຫັນຫຼັງກັບ ບໍ່ເຫັນ. ອັນນີ້ຄືຄວາມເຊື່ອເດີພີ່ນ້ອງເດີ ເພິ່ນບໍ່ເຫັນສອງເຖົ້າຫັ້ນ ບໍ່ຮູ້ວ່າສອງຄົນຫັ້ນເຂົ້າໄປໃນປ່າຫຼືບໍ່ ບໍ່ຮູ້. ແລ້ວກໍເລື່ອງທີສອງກໍຄື ມັນຈະມີຊາວບ້ານຄົນໜຶ່ງ ເພິ່ນກໍຊ່ວງລ້າງກາເຟນີ້ແຫຼະ ມາລ້າງກາເຟຢູ່ນີ້ ພໍດີຕາເວັນຕົກດິນຮຽບຮ້ອຍແລ້ວ ເຫັນຜູ້ຍິງປະໂຕພີ່ນ້ອງ ເຫັນຜູ້ຍິງປະໂຕອາບນ້ຳ ບໍ່ຄຸ້ນໜ້າຄຸ້ນຕາ ຜູ້ຍິງຫັ້ນບໍ່ຄືຄົນເຂດບ້ານເຮົາ ແບບວ່າຂາວ ຂາວແບບບໍ່ຄືຄົນຂາວແບບວ່າຢູ່ບ້ານເຮົາຫັ້ນນະ ແລ້ວກໍອາບນ້ຳປະໂຕ ແລ້ວກໍກວັກໃຫ້ລົງມາອາບນຳ ຫຼາຍຄົນພີ່ນ້ອງເນາະ. ໂອ້ຍ ໄວລຸ້ນ ນີ້ໆ ພີ່ນ້ອງເຫັນບໍ່ ບ່ອນນັ້ນເດັກນ້ອຍ ນີ້ໆ ບ່ອນນີ້ແຫຼະ ທີ່ບ່ອນເກີດເຫດລ່າສຸດພີ່ນ້ອງ ລ່າສຸດຄືຄົນບ້ານດອນຊາພີ່ນ້ອງ ເພິ່ນໄປເອົາເຄື່ອງຢູ່ ເພິ່ນໄປຊື້ ເພິ່ນໄປຊື້ດິນບລັອກ ຫຼືວ່າອິດບລັອກພີ່ນ້ອງເອີຍ. ເຫັນບໍ່ ເຫັນບໍ່ດິນບລັອກ ດຽວຊິຊູມໃຫ້ເບິ່ງ ຈະເຫັນສີຂາວ ນີ້ໆໆ ບ່ອນຂວາມືຂອງທາງ ນີ້ໆໆ ຕົວນີ້ ຕົວນີ້ແຫຼະ ຕົວນີ້ ນີ້ໆໆ ຕົວນີ້ແຫຼະ ລົດໄຫຼພີ່ນ້ອງ ໄຫຼແບບບໍ່ຮູ້ໂຕເລີຍ ໄຫຼຈັ່ງໃດ ຂັບຢູ່ຊື່ໆ ລົດໄຫຼ ເພິ່ນບໍ່ຮູ້ໂຕເລີຍຕອນລົດໄຫຼ ໄຫຼແລ້ວກໍລົດທັບ ທັບແລ້ວກໍຕາຍ ທັບແລ້ວກໍໄປຕາຍຢູ່ໂຮງໝໍ. ລາວກໍໄດ້ເລົ່າຢູ່ເຫດການວ່າແບບນີ້ ແບບນີ້ ແບບນີ້ ທາງແພດ ທາງໝໍ ທາງພີ່ນ້ອງຖາມວ່າ ເຈົ້າກິນເມົາບໍ່? ບໍ່ ເພິ່ນວ່າ ຂຶ້ນຄ່ອຍຢູ່ດີໆ ແຕ່ບໍ່ຮູ້ເມື່ອວ່າລົດມັນໄຫຼຕອນໃດ ເພິ່ນວ່າ ຂຶ້ນຄ່ອຍຢູ່ດີໆ ແຕ່ບໍ່ຮູ້ເມື່ອວ່າໄຫຼຕອນໃດ ເພິ່ນວ່າ ປະມານນັ້ນພີ່ນ້ອງ ເລື່ອງເລົ່າຢູ່ນີ້. ບ່າວຕູນເຄີຍໄປ ບ່າວຕູນເຄີຍເລາະຫຼິ້ນ ເອີ້ນວ່າສະໄໝໄວລຸ້ນແຕ່ກີ້ ສະໄໝຍັງເປັນບ່າວ ຄັນແມ່ນ 12 ໂມງນີ້ບໍ່ຫານເມືອບ້ານເລີຍ ຫາໝ່ອງຫຼັບໝ່ອງນອນເທົ່ານັ້ນເລີຍ. ຄັນແມ່ນ 12 ໂມງຂຶ້ນໄປ ແມ່ນບໍ່ຫານເມືອບ້ານ ຖ້າເມືອກໍຄືໂທຫານ້ອງຊາຍ ໃຫ້ອອກມາຮັບ ສອງຄົນອອກມາຮັບເລີຍ ອອກມາຮັບຢູ່ເຂດນີ້ແຫຼະ ອອກມາຖ້າຢູ່ເຂດນີ້ແຫຼະ ເຂດນີ້ ມາຖ້າຢູ່ເຂດນີ້ແຫຼະ ຢູ່ເຂດນີ້ແຫຼະ ອອກມາຖ້າ ບ່າວຕູນກໍມາແຕ່ຫັ້ນ. ອັນນັ້ນແມ່ນເລື່ອງลี้ລັບ ແຕ່ວ່າເລື່ອງບໍ່ลี้ລັບຄືເລື່ອງໂຈນ ໂຈນກັບເສັ້ນທາງນີ້ມັນອັນຕະລາຍເດີພີ່ນ້ອງເດີ ຖ້າຜູ້ໃດໄດ້ມາເສັ້ນທາງນີ້ແມ່ນອັນຕະລາຍ ໂຈນມັກລັດປຸ້ນລົດພີ່ນ້ອງເອີຍ ສອງສາມຄັນແລ້ວ ເຫດການນີ້ ໂດຍສະເພາະຢູ່ບ້ານຫ້ວຍດຳໃໝ່ກໍມີ ລົດເສຍ ລົດໄວລຸ້ນ ເຂົາຕັ້ງອອກໄປຈີ້ເລີຍ. ອັນນີ້ຢາກເວົ້າແບບເຜື່ອວ່າມີຜູ້ທີ່ເບິ່ງຄລິບບ່າວຕູນ ມີຄົນຢູ່ເຂດບ້ານເຮົາ ຫຼືວ່າໃກ້ຄຽງ ຜູ້ໃດທີ່ຄິດຊິມາທາງບ້ານນີ້ ໃຫ້ລະວັງ ໃຫ້ມາສາມສີ່ຄົນ ໃຫ້ຫຼາຍຄົນເລີຍ ໂດຍສະເພາະລົດແບບໄອນີ້ ເຂົາມັກລັກ ໂອ້ຍ ບັດບ່າວຕູນເທື່ອໜຶ່ງ ເດັກນ້ອຍໄລ່ ບໍ່ຮູ້ວ່າແມ່ນໂຈນຫຼືບໍ່ ໄລ່ແຕ່ປາກທາງຫັ້ນ ຕອນເດິກແຫຼະ ໄລ່ເລັ່ງລົດມາເລີຍ ຈົນມາຮອດເຂດນີ້ແຫຼະ ພໍດີເຫັນຄົນຢູ່ລະແວກນີ້ແຫຼະ ເຫັນຄົນ ບ່າວຕູນກໍຈອດ ຄົນແບບພວກເຍືອງຂຽດ ເຍືອງປາ ຕູນກໍເອີ້ນ ມານີ້ແດ່ ມານີ້ແດ່ ວ່າຊັ້ນ ມີຄົນໄລ່ ພໍດີເຂົາກໍຈອດຢູ່ແຖວພຸ້ນ ເຂົາຈອດ ກໍປະມານນັ້ນແຫຼະພີ່ນ້ອງເນາະ. ກໍບໍ່ໄດ້ມີຫຍັງຫຼາຍ ກໍຢາກຈະມາເລົ່າໃຫ້ພໍ່ແມ່ພີ່ນ້ອງໄດ້ຟັງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ບ່າວຕູນກໍໄລ່ເລົ່າສ່ຳທີ່ບ່າວຕູນຮູ້. ໄປພີ່ນ້ອງ ເດີນທາງໄປເມືອງ ໄປເອົາເຄື່ອງຂອງນ້ອງບອງເພິ່ນ ເພິ່ນໄດ້ສັ່ງຫຍັງບໍ່? ດຽວລໍລຸ້ນລໍຖ້າເບິ່ງນຳກັນ ວ່າເພິ່ນໄດ້ສັ່ງຫຍັງພີ່ນ້ອງ. ໄປ ມັນຮ້ອນກໍເມື່ອກີ້ນີ້ພີ່ນ້ອງ ບ່າວຕູນກໍເລີຍແວ່ມາຢູ່ນີ້ ມັນຮົ່ມ ນີ້ບ່ອນທີ່ບ່າວຕູນຢູ່ມັນຮົ່ມ. ໄປພຸ້ນລະ ກໍຢ່າລືມຕິດຕາມເບິ່ງນຳກັນວ່າການເດີນທາງຂອງບ່າວຕູນເປັນແນວໃດພີ່ນ້ອງ. ໄປ ຕອນນີ້ຮອດແລ້ວພີ່ນ້ອງເອີຍ ຮອດອັນຂົນສົ່ງອາມິດໄຊແລ້ວ ນີ້ ສະບາຍດີເດີ. ມາເອົາເຄື່ອງ. ຕາມບິນເລີຍ. ນີ້ຄືຂົນສົ່ງອາມິດໄຊເພິ່ນ ພີ່ນ້ອງເນາະ ກະຄ່ອນຂ້າງວ່າຫຼາຍຢູ່ ເຄື່ອງຝາກເພິ່ນ. ໂອ້ຍ ໂອ້ ນ້ອງບອງສັ່ງເບຍລາວບໍ່ນີ້? ໜ້າຈະແມ່ນ ໂອ້ ໝາກອາໂວກາໂດຢູ່ໃນນີ້ ແລ້ວກະທາງຜູ້ສົ່ງເອົາແກັດເບຍລາວມາໃສ່ ເພິ່ນຈ່າຍຮຽບຮ້ອຍແລ້ວເນາະ. ກະເອົາແກັດເບຍລາວມາໃສ່. 36 ເນາະ. ຝາກຕົ້ນທາງ ຮຽບຮ້ອຍແລ້ວ ຮຽບຮ້ອຍເນາະ. ໂອເຄ ຂອບໃຈຫຼາຍໆເດີ. ຝາກ ຜູ້ຝາກຜູ້ໃດເນາະ ຮັບມອບ ສາຂາບ້ານຫ້ວຍຊາຍ ພໍ່ແຕງເຊກອງ. ໂອເຄ ໄປພີ່ນ້ອງ ໄດ້ຮຽບຮ້ອຍແລ້ວ ເຄື່ອງຂອງນ້ອງບອງເພິ່ນ. ເກີດອະໄລຂຶ້ນ? ນ້ອງບອງສັ່ງເບຍລາວ ພີ່ນ້ອງເອີຍ. ມັນບໍ່ແມ່ນເບຍລາວເດີພີ່ນ້ອງເດີ ແຕ່ວ່າທາງນັ້ນເພິ່ນຊິເອົາແກັດຂອງເບຍລາວມາໃສ່. ເພິ່ນບໍ່ໄດ້ຊື້ແກັດຕົວຢູ່ໃນຮ້ານມາໃສ່ ເອົາແກັດເບຍລາວມາໃສ່ເລີຍ. ບ່າວຕູນຕົກໃຈ ຄິດວ່ານ້ອງບອງສັ່ງເບຍລາວ. ດຽວອັນກ່ອນ ຫາໝ່ອງມ້ຽນກ່ອນພີ່ນ້ອງເອີຍ. ມ້ຽນອັນນີ້ກ່ອນ. ປະຈັ່ງຊີ້ແຫຼະ. ນ້ອງບອງສັ່ງເບຍລາວ ເບຍລາວ ເບຍຄົນບໍ່ຈິງໃຈ. ເບຍລາວ ເບຍຄົນຈິງໃຈ. ໂອເຄພີ່ນ້ອງ ຮຽບຮ້ອຍ ການມາເອົາເຄື່ອງຂອງຂອງນ້ອງບອງເພິ່ນ. ທາງບ່າວຕູນກໍບໍ່ໄດ້ມີຫຍັງມາກມາຍພີ່ນ້ອງ ດຽວຊິໄປຫາກິນເຂົ້າກິນນ້ຳກ່ອນ ແລ້ວຈຶ່ງກັບບ້ານ ແລ້ວກໍຊິລົງໄປຮັບນ້ອງເພິ່ນພີ່ນ້ອງ. ບາງເທື່ອກໍເນາະ ມາຄົນດຽວອີກ. ຖ້າມາສອງຄົນໃຄແນ່ ຈະໄດ້ຊື້ພັດລົມໃຫ້ແມ່ເຖົ້າເພິ່ນ. ດຽວຊິໄປເບິ່ງກ່ອນວ່າໃຊ້ໄດ້ບໍ່ພັດລົມ ຖ້າໄດ້ຊິຊື້ພັດລົມ. ໂອເຄພີ່ນ້ອງເອີຍ ບ່າວຕູນວ່າຊິຊື້ພັດລົມ ແຕ່ວ່າບໍ່ມີຄົນຈັບພີ່ນ້ອງ. ມື້ວານນີ້ແຄ່ແນ່ແມ່ນ້ອງບອງເພິ່ນ ອັນນີ້ກໍບໍ່ມີຄົນຈັບ ກໍຊິຕົກ. ດຽວໂອກາດໜ້າກ່ອນ ຖ້າໄດ້ມານຳກັນກັບນ້ອງບອງ ຫຼືວ່າໄດ້ໄປກັບບ່າວເຈັບບ່າວຝົນ ຊິໄດ້ຊື້ພັດລົມໄປໃຫ້ພໍ່ເຖົ້າແມ່ເຖົ້າ ເພາະວ່າຊ່ວງນີ້ອາກາດຮ້ອນ ອີ່ຕົນ ມີພັດລົມໃສ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກະສຳລັບເລື່ອງເລົ່າເລື່ອງຜີ ກະເປັນເລື່ອງຄວາມເຊື່ອຂອງສ່ວນບຸກຄົນເດີພີ່ນ້ອງເດີ. ກະບໍ່ຕ້ອງເອົາໄປໃສ່ໃຈ ຫຼືເອົາໄປຄິດໄປຫຍັງ ເປັນເລື່ອງງົມງາຍ ກະວ່າກັນໄປພີ່ນ້ອງ. ແຕ່ວ່າບ່າວຕູນວ່າ ບ່າວຕູນເລົ່າກະເລົ່າແບບພຽງແຕ່ເລົ່າຈາກປະສົບການຂອງບ່າວຕູນເທົ່ານັ້ນເອງເນາະ. ແລ້ວກະບໍ່ໄດ້ມີຫຍັງຫຼາຍ ກະມາເອົາເຄື່ອງຂອງນ້ອງບອງເພິ່ນ ເພິ່ນໃຫ້ເອົາເຄື່ອງ ບ່າວຕຸນຕົກໃຈ ຄິດວ່າໃຫ້ເອົາເບຍລາວນີ້ ຕົກໃຈ. ເອົ້າ ນ້ອງບອງກິນເບຍບໍ່ນີ້? ທີ່ແທ້ກໍບໍ່ແມ່ນພີ່ນ້ອງເນາະ. ມັນເປັນແກັດທາງນັ້ນ ເພິ່ນໃສ່ເຄື່ອງຂອງນ້ອງບອງມາໃສ່ແກັດເບຍລາວ ເພາະວ່າບໍ່ມີແກັດທາງນັ້ນ. ເອົ້າ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງ ໄປ.